ຢູ່ເຂດພູດອຍ ຮອດເມືອງສານໄຊ ແຂວງອັດຕະປື ກະເດີນທາງມາຮອດເຂດພູດອຍ ກະລວມໆກະປະມານ 80 ຫຼັກ ຫຼືວ່າ 80 ກວ່າກິໂລ. ດົນແລ້ວບໍ່ໄດ້ມາທາງນີ້ ກຳລັງມື້ນີ້ແຫຼະໄດ້ມາ ຂຶ້ນມາ. ນ້ອງເຂົ້າເປັນຈັ່ງໃດດຽວນີ້ ສະບາຍດີບໍ່ ນ້ອງເຂົ້າເພິ່ນ? ສະບາຍ. ອໍ ໄປຢູ່ນຳຜົວແລ້ວບໍ່? ແມ່ນ. ເອົ້າ ເອົາ ເອົາ ຄິດ ແມ່ມີແຕ່ນ້ອງຊາຍເພິ່ນນັ້ນນະ. ບັນຍາກາດຢູ່ເຂດພູດອຍ ຍາມເຊົ້າ ຕອນນີ້ 9 ໂມງ ພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີຄັບ ທັງພີ່ນ້ອງພາຍໃນ ແລະກະຕ່າງປະເທດເນາະ. ຕອນນີ້ບຸງເງິນມາຮອດເມືອງສານໄຊ ແຂວງອັດຕະປື ກະເດີນທາງມາຮອດເຂດພູດອຍ ກະລວມໆກະປະມານ 80 ຫຼັກ ຫຼືວ່າ 80 ກວ່າກິໂລ ພີ່ນ້ອງເອີຍ. ມີໂອກາດເດີນທາງມາກັບນ້ອງຊາຍເພິ່ນມື້ນີ້ ກັບຕາກ້ອງນ້ອຍ ບ່າວໂທນເພິ່ນ ພີ່ນ້ອງ. ໝູ່ບ້ານຈະເລີນໄຊ ກໍຄືໝູ່ບ້ານພີ່ນ້ອງຊົນເຜົ່າຕາຫຼຽງ ຢູ່ທາງເຂດນີ້ເນາະ. ກະດົນໆ ພີ່ນ້ອງເອີຍ ຈັ່ງໄດ້ມາສຳຜັດກັບບັນຍາກາດກັບພີ່ນ້ອງຊາວດອຍຢູ່ທາງເຂດນີ້ເນາະ. ໝູ່ບ້ານນ້ອງເຂົ້າເພິ່ນເນາະ ທາງເຂດນີ້. ປາໂທ້ ພຸ້ນແຫຼະ ເຮືອນນ້ອງເຂົ້າເພິ່ນແຖວນະ ເຮືອນນ້ອງເຂົ້າ. ມື້ນີ້ຊິພາເລາະພາຊົມບັນຍາກາດທາງເຂດພູດອຍກ່ອນພີ່ນ້ອງເນາະ. ທາງນີ້ແມ່ນໝູ່ບ້ານ ບ້ານຈະເລີນໄຊເນາະ ຢູ່ທາງເຂດພູດອຍ ເມືອງສານໄຊ ແຂວງອັດຕະປື. ມາກັບບ່າວໂທນເພິ່ນ ນີ້ແຫຼະ ມືກ້ອງເພິ່ນຊິໃຫ້ເປັນມື້ນີ້. ໄປ ດຽວຂີ່ລົດເລາະຊົມເລາະເບິ່ງບັນຍາກາດເພິ່ນ ທາງເຂດບ້ານເພິ່ນ. ເອົ້າ ໂທລະສັບຂ້ອຍ ດົນແລ້ວພີ່ນ້ອງບໍ່ໄດ້ມາທາງເຂດນີ້ເນາະ. ກະຂຶ້ນແລ້ວກະຊິລົງຄືນ ພໍດີນ້ອງຊາຍກະຢາກເຫັນບັນຍາກາດທາງເຂດນີ້ເນາະ. ດົນແລ້ວພີ່ນ້ອງເອີຍທີ່ໄດ້ມາ ນີ້ມາກັບນ້ອງຊາຍເພິ່ນ ຊິໄປຫາ ໂອ້ຍເນາະ ຍັງມັນຊິຕິດເລື່ອງເດ້. ມັນມີຮ້ານຄ້າຢູ່ທາງເຂດນີ້ ດຽວຊິຂຶ້ນໄປອັນນີ້ກ່ອນ. ສະບາຍດີ. ແມ່ນ້ອງເຂົ້າລາວ. ໂອ້ ບືນແຮງ. ອັນນີ້ກໍຄືເຂົາໄຮ່ຂອງພີ່ນ້ອງທາງເຂດນີ້. ນີ້ເຮົາຊິເກັບພາບບັນຍາກາດມຸມສູງຢູ່ທາງນີ້ແຫຼະ. ເອົາ ເອົາ ແນວເກັບພາບ. ໂອ້ຍ ເຂົາໄຮ່ເພິ່ນງາມເລີຍ. ຮະ ເຂົາໄຮ່ພີ່ນ້ອງເມືອງສານໄຊນີ້ແຫຼະ. ໂອ້ໂຫ ຄັກໆ ງາມອີ່ຫຼີ. ໂອ້ໂຫ ພີ່ນ້ອງເອີຍ ດຽວເອົາພາບບັນຍາກາດເທິງເຂດພູດອຍມາຝາກພີ່ຝາກນ້ອງໃຫ້ເບິ່ງໄດ້ຊົມອີກເທື່ອໜຶ່ງເນາະ. ມີແມ່ນ້ຳ ແມ່ນ້ຳສຸເນາະ ເຂົາເອີ້ນວ່າແມ່ນ້ຳສຸໄຫຼຜ່ານໝູ່ບ້ານເພິ່ນ. ພຸ້ນ ເຂົາເຈົ້າຫຼົກຫຍ້າໃຫ້ເຂົ້າເພິ່ນຢູ່ຫັ້ນ. ມີນາເນາະ. ໂອ້ ຢູ່ນີ້ເຂົາເຈົ້າເຮັດນາ. ບັນຍາກາດດີ. ໂອ້ຍ ໄດ້ນ້ຳມາແຕ່ພູອີກແລ້ວ. ໂອ້ ນ້ຳລິນຢູ່ເທິງນີ້ບໍ? ແມ່ນ. ຈື່ຫຼານບໍ່? ຈື່ຫຼານຢູ່ບໍ່? ຈື່ຢູ່ບໍ່ຫຼານ? ບໍ່ ໄດ້ຍິນສຽງຄືແບບ ບໍ່? ຈັ່ງວ່າຈື່ບໍ່? ອໍ ໂດຍ ໂດຍ. ໄດ້ຍິນແຕ່ວ່າແມ່ນ້ອງເຂົ້າ ເພິ່ນກໍຮູ້ຈັກ. ໂດຍ ໂດຍ. ດົນແລ້ວບໍ່ໄດ້ມາທາງນີ້ ກຳລັງມື້ນີ້ແຫຼະໄດ້ມາ ຂຶ້ນມາ ມາຖ່າຍຮູບຖ່າຍອັນນີ້. ດົນແລ້ວ. ນ້ອງເຂົ້າເປັນຈັ່ງໃດດຽວນີ້ ສະບາຍດີບໍ່ ນ້ອງເຂົ້າເພິ່ນ? ສະບາຍ. ອໍ ໂດຍ ໂດຍ ລາວໄປໄຮ່ບໍ່ມື້ນີ້? ໄປໄຮ່ແຫຼະ ຕອນເຊົ້າເຂົາຢູ່ນີ້. ອໍ. ເຂົາກໍມາເມື່ອກີ້ແຫຼະ. ເຮັດບ່ອນເກົ່າບໍ່ແມ່ປີນີ້? ບໍ່ ເຂົາຍ້າຍແຫຼະ. ອໍ ເພິ່ນແຫຼະແຄມທາງ ໄຮ່ເພິ່ນ ເບື້ອງນີ້. ພາກເບື້ອງນີ້ອີກບໍ່? ແມ່ນ. ໂດຍ ໂດຍ ໂດຍ. ບ່ອນທຽງໆແຫຼະ. ອໍ. ລົງຄ່ອຍໜ້ອຍໜຶ່ງ. ໂດຍ ໂດຍ. ລົງຄ່ອຍນ້ຳອ່າງ. ອໍ ລົງຄ່ອຍນ້ຳອ່າງ. ແມ່ນແຫຼະ. ໂດຍ. ຄ່ອຍນ້ອຍໆຢູ່ເທິງນີ້ ເພິ່ນຮອດທຽງຢູ່ລຸ່ມນີ້ ເບິ່ງນ້ອງຊາຍນີ້ເຫັນແຫຼະ. ອໍ ໂດຍ ໂດຍ ໂດຍ. ກິນດອງວ່າຊິມາ ກໍເລີຍຄາວຽກ ກໍເລີຍບໍ່ໄດ້ມາ ຍິນດີນຳນ້ອງເພິ່ນເອົາຜົວມື້ຕອນນັ້ນ. ອໍ ເອົາຜົວຄົນກັບບ້ານນີ້ບໍ່ແມ່? ເອີ ແມ່ ອ້າຍເບິ່ງເງິນຊິມາ ຈັກເພິ່ນມາ ຈັກເພິ່ນບໍ່ ເພິ່ນວ່າຄ້າງວຽກ. ແມ່ນ ລູກຄາວຽກກະຊິຂຶ້ນມາຜູ້ດຽວແດ່ ກະຄຶດບໍ່ກ້າຂຶ້ນມາ. ແມ່ນ ເພາະວ່າມັນມາໄກແດ່. ໄກ. ໂດຍ ໂດຍ. ໂອ້ຍ ດົນບໍ່ໄດ້ພໍ້ເພິ່ນ ບໍ່ຄ່ອຍມີເວລາ. ອັນນີ້ກະຮອດຍາມໄຮ່ຍາມນາຄືກັນແຫຼະທາງບ້ານ. ໂດຍ. ຕອນນີ້ນີ້ເຂົ້າ ນ້ອງໄປຍ້າຍເຮືອນໃໝ່ອີກ. ອໍ ນ້າບ່າວເພິ່ນ ຄົນທີສອງເພິ່ນ ນ້າບ່າວທີສອງເພິ່ນມາຍ້າຍມື້ນີ້. ຍ້າຍອີກ. ມື້ວານແຫຼະເພິ່ນຍ້າຍຢູ່ເຮືອນຕ່າງ. ອໍ ແບບວ່າອອກເຮືອນໃໝ່ເນາະ. ແມ່ນ. ອໍ ສະແດງວ່າຍັງນ້ອງເຂົ້າຍັງຢູ່ນຳແມ່. ນ້ອງເຂົ້າກໍເອົາຜົວໄປຢູ່ນຳເພິ່ນ. ໄປຢູ່ນຳຜົວແລ້ວບໍ່? ແມ່ນ. ເອົ້າ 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 ຄິດ ແມ່ມີແຕ່ນ້ອງຊາຍເພິ່ນ ນ້າບ່າວຫຼ້າເພິ່ນ. ອ້າວ. ນ້າບ່າວຫຼ້າເພິ່ນເອົາເມຍ ໄດ້ເມຍ. ອໍ ຢູ່ນຳເພິ່ນອີກ ເພິ່ນອີກຍ້າຍບ່ອນໃໝ່. ຄື ໂອ້ ມັນບໍ່ຄືກັນກັບທາງບ້ານ ທາງບ້ານລູກໄດ໋ເນາະຊັ້ນ. ທາງບ້ານລູກນະເປັນຈັ່ງຊີ້ ເຂົາແບບວ່າແມ່ຍິງຄັນວ່າເອົາຜົວແລ້ວແມ່ນຜົວມາຢູ່ນຳເມຍໄດ໋. ບໍ່ ຢູ່ນີ້ກໍຕ່າງ. ໂອ້ ຮີດທາງພີ້ຕ່າງເນາະແມ່ເນາະ. ຕ່າງ ຄັນຜູ້ບໍ່ມີລູກຊາຍກໍ ຄັນມີແຕ່ລູກຍິງກໍຄັນລູກຫຼ້າເພິ່ນບໍ່ສູ້. ອໍ ໂດຍ ໂດຍ ໂດຍ. ອໍ ກໍມີແຕ່ລູກຊາຍກໍມີຜູ້ດຽວ ແຕ່ລູກຫຼ້າ ໂອ້ ຍັງບໍ່ທັນໃຫຍ່ ນ້ອຍ. ສະແດງວ່າແມ່ນີ້ຢູ່ກັບລູກສຸດທ້າຍເລີຍເນາະ ກັບຜູ້ຫຼ້າ ໂດຍ ຜູ້ຊາຍ ຜູ້ຫຼ້າຫັ້ນບໍ່? ແມ່ນ. ຢູ່ນຳຜູ້ນັ້ນ. ໂອ້ຍ ລູກລະຄິດວ່າ ໂອ້ ນ້ອງເຂົ້າເອົາຜົວແລ້ວແມ່ຊິບໍ່ວ່າງຂຶ້ນ. ບໍ່ແມ່ນ. ໂອ້ ເນາະ. ເພິ່ນມາຢູ່ນຳຜົວ. ໂດຍ ໂດຍ ແມ່ ໂດຍ. ໂອ້ ຄິດວ່າເພິ່ນຊິລ້ຽງແມ່. ເອົ້າ ນ້ອງແຫຼງຫັ້ນເດ? ນ້ອງແຫຼງຍັງຢູ່ເຮືອນ. ຍັງຢູ່ເຮືອນ. ແມ່ນ. ໂອ້ ຍັງຢູ່ນຳແມ່. ຢູ່ນຳແມ່. ອໍ ຕອນນີ້ເຂົາຍັງເຂົ້າລ້າງເຮືອນ. ນ້າບ່າວ. ໂອ້ ລ້າງເຮືອນ. ເຫຼົ້າມື້ວານມື້ຊືນເຂົາກິນເຫຼົ້າສອງມື້. ໂດຍ ໂດຍ. ອໍ ທາງນີ້ນີ້ແມ່ນໄປສູ່ຜົວເລີຍເນາະແມ່ເນາະ. ແມ່ນ. ໂດຍ ໂດຍ. ຄືບໍ່ມີລູກຊາຍ. ອໍ ເບິ່ງແມ່. ໂດຍ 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 ແມ່ ໂດຍ. ເບິ່ງ. ໂດຍ ໂດຍ ແມ່ ໂດຍ. ພີ່ນ້ອງເອີຍ ມາພໍ້ແມ່ນ້ອງເຂົ້າລາວ ດົນບໍ່ໄດ້ພໍ້ ແລ້ວກໍນ້ອງເຂົ້າກໍມີໂອກາດ ຖ້າມີໂອກາດເທື່ອໜ້າແຫຼະ ຄັນມີໂອກາດຊິໄດ້ມາ ຊິໄດ້ເຫັນເພິ່ນ. ໂອ້ ຄັນມີໂອກາດກໍເມືອໄທຕິ ຄັນເສຍຫຍ້າ. ໂດຍ ໂດຍ ຖ້າອັນນັ້ນ ແບບວ່າຖ້າຮອດຍາມພຸ້ນແຫຼະ ຍາມຮູດເຂົ້າໄຮ່ ບາງເທື່ອຊິມາລອງຮູດຈິງຈັງເບິ່ງ ຊິຊວນໝູ່ຄູ່ຂຶ້ນມານີ້ ຢາກມາຖ່າຍເບິ່ງວິຖີຊີວິດທາງນີ້. ຍາມເສຍຫຍ້າກໍມາລອງຕິ. ແບບວ່າມັນຢ້ານຜິດຮີດແດ່ ຢ້ານ ໄດ້ຍິນເຂົາວ່າແບບວ່າ ຄັນເຮົາເຂົ້າແບບບໍ່ອະນຸຍາດນີ້ ແບບບໍ່ຂໍອະນຸຍາດກ່ອນນີ້ຜິດແມ່ນບໍ່ແມ່? ບໍ່ຜິດບໍ່? ຮູ້ແລ້ວເພິ່ນຄືຢູ່ເຮົານີ້ກໍບໍ່ຜິດດອກ ເພິ່ນເອົາຜົວໃໝ່ບໍ່ຮູ້. ອໍ ເຂົາເຂົ້າມາເທົ່າເພິ່ນ. ໂດຍ ໂດຍ ໂດຍ. ເອົາ ນ້ອງເຂົ້າເອົາຜົວຢູ່ກັບບ້ານນີ້ ເຮືອນຢູ່ແຖວໃດ ເຮືອນຜົວລາວ? ນີ້ເຮືອນມຸງກະເບື້ອງ. ໂອ້ ມຸງກະເບື້ອງຕົວລຸ່ມນີ້. ອໍ ລູກມາຕອນນັ້ນສະແດງວ່າເພິ່ນເຄີຍເຫັນລູກຄືກັນແຫຼະ ຜົວເພິ່ນເນາະ ແຕ່ວ່າລູກລະບໍ່ຈັກ ເຫັນຕະຫຼອດເລີຍເນາະ. ເຫັນຕະຫຼອດ. ໂອ້ຍ ລູກກໍບໍ່ທັນເຫັນຜົວລາວ. ແຕ່ເຫັນກໍບໍ່ງາມປານໃດ. ບໍ່ທັນເຫັນ ຈັກວ່າຜູ້ໃດ ຈັກວ່າໃຜເປັນໃຜ. ບໍ່ຮູ້ດອກ ເພິ່ນກໍຈື່ໜ້າຈື່ຕາ ເພິ່ນກໍບອກ. ເພິ່ນໜ້າຈະເຄີຍເຫັນຮູບມາຖ່າຍ ເຈົ້າສອງຄົນນີ້ກໍບໍ່ເຄີຍຈື່ດອກ. ໂດຍ. ຂ້ອຍຍິນມີແຕ່ເຈົ້າວ່າ ໂອ້ ແມ່ນ້ອງເຜົາ. ບັດ ຂ້ອຍຮູ້ແຫຼະຄວາມ ຂ້ອຍຈື່ມີແຕ່ຄວາມ. ບັດແນມເນາະ ຄັນບໍ່ເວົ້ານີ້ຊິແມ່ນບໍ່ຈື່ເນາະ. ບໍ່. ໂດຍ ໂດຍ. ເອົາ ມາອັນນັ້ນ ຂອງມາຄັ້ງດຽວເນາະ ຕອນນັ້ນກັບສອງເທື່ອ ກັບມາເອົາເງິນມາໃຫ້ນ້ອງເພິ່ນ. ສອງເທື່ອ. ສອງເທື່ອກັບຕອນໄປໄຮ່ນັ້ນເນາະ. ສອງເທື່ອ ສາມເທື່ອ. ໂດຍ ໂດຍ. ບັດຕອນລູກເອົາເງິນຈາກ FC ມາໃຫ້ນ້ອງເຂົາອັນນັ້ນ 4 ລ້ານອັນນັ້ນ ເພິ່ນຍັງບອກແມ່ຢູ່ບໍ່? ນ້ອງເຂົາຫັ້ນ ບອກຢູ່ບໍ່? ບອກ. ໂດຍ. ຫຼັງຈາກນັ້ນມາແລ້ວບໍ່ໄດ້ ກໍແມ່ນທາງໃຫ້. ໂດຍ. ແມ່ນວ່າໄດ້ທາງເພິ່ນກັບແຫຼະ ກັບເຈົ້າບອກວ່າເມືອ ຂ້ອຍຊິເມືອຫາເຈົ້າ. ໂດຍ. ເພິ່ນກໍເມືອແລ້ວຕອນແລງ ຕອນເຊົ້າກໍໄປ ຕອນນີ້ຮອດກະໜຶ່ງ ຕອນແລງກໍກັບອີກ. ໂດຍ ໂດຍ. ໂອ້ ສະແດງວ່າຜົວຂອງນ້ອງເພິ່ນນີ້ເຄີຍເຫັນລູກມາຕະຫຼອດແຫຼະ ແຕ່ວ່າພວກລູກບໍ່ຈັກຜົວລາວ. ເຄີຍເຫັນ. ລູກກໍບໍ່ຈັກໄດ້ ໄປຍິນແຕ່ອັນພີ່ນ້ອງທາງນັ້ນ ລູກອ້າຍເພັດເວົ້າວ່າ ເອົ້າ ນ້ອງເຂົາຊິເອົາຜົວລະເດ້ອ້າຍ. ເອົ້າ ອ້າຍກໍຄືບໍ່ຮູ້ ມື້ແຕ່ງຈັ່ງອັນນັ້ນ ນ້ອງເຂົາລະວ່າມາອັນນັ້ນ ມາງານນ້ອງແດ່ເດີອ້າຍ ກໍເລີຍວ່າບໍ່ໄດ້ມາປະທະກັນກັບທາງພຸ້ນອີກ ລູກກໍເລີຍບໍ່ໄດ້ເຫັນທາງນີ້ ແລະ ຖ້າມີໂອກາດຊິມາຫຼິ້ນນຳເທື່ອໜຶ່ງ. ໂດຍ ໂດຍ ຮັກແພງຄືເກົ່າເດີແມ່ເດີ. ໂດຍ ໂດຍ ຈື່ໜ້າຈຳຕາ ມື້ໜ້າມີໂອກາດຊິມາຫຼິ້ນນຳ. ລາວວ່າຊິພໍ້ເພິ່ນ ເລາະໄປກ່ອນ. ຮະ? ຊິເລາະແຖວນີ້ກໍຊິກັບເມືອຄືນແຫຼະ ເພາະວ່າເມືອຖ່າຍຄລິບຢູ່ພູອັນນັ້ນ ພູທົບຊອກຫັ້ນ. ໂດຍ ໂດຍ. ໂຊກດີ ໂຊກດີ ສຸຂະພາບແຂງແຮງເດີແມ່ເດີ. ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍ ໝູ່ບ້ານຢູ່ເຂດພູດອຍ ຢູ່ເມືອງສານໄຊ ແຂວງອັດຕະປື. ມາຫາແມ່ນ້ອງເຂົາລາວ. ໂອ້ ເຮືອນມຸງກະເບື້ອງຫຼັງນີ້ ເຮືອນມຸງກະເບື້ອງສອງຊັ້ນ. ແຖວນີ້ແຫຼະ ພວກຂ້ອຍຖ່າຍ MV ເພງຕອນນັ້ນ ນີ້ບ່ອນນີ້ນີ້ແຫຼະ. ນີ້ເຮືອນນ້ອງເຂົາ. ໝູ່ບ້ານທາງເຂດນີ້ແປກພີ່ນ້ອງ ມັນບໍ່ຄືກັບທາງບ້ານເຮົາເນາະ. ເຂົາເຈົ້າແບບວ່າ ເອົາຜົວແລ້ວຕ້ອງໄປສູ່ຜົວເລີຍ. ເອົາຜົວແລ້ວຕ້ອງໄປສູ່ຜົວ ໄປສູ່ເຮືອນຜົວ ຄອບຄົວທາງຜົວເນາະ. ຈະຈັບກ້ອງນ້ອງຊາຍ. ອ້າຍເຄີຍມາເຈຍເຄື່ອງ ມາເຈຍເຄື່ອງຕອນນັ້ນ ໄປກັບທີມງານອັນນັ້ນເດ້ ທີມງານທາງສະຫວັນນະເຂດ. ເຮືອນເຈນີອັນນີ້. ຈັບກ້ອງດີໆນະ ເງີຍຂຶ້ນໃນກ້ອງ. ຊ່ວງນີ້ເປັນຊ່ວງທີ່ເພິ່ນເຮັດໃຫ້ບໍ່ຄ່ອຍມີຄົນຢູ່ເຮືອນ. ນີ້ເຮືອນຕຳ ຮ້ານຕຳໝີ່ຢູ່ນີ້ ເຂົາເຈົ້າປິດຮ້ານ ປິດຮ້ານຕອນນີ້. ພີ່ນ້ອງຊາວບ້ານລະ.